ສອງອັນໄໝເຖົ້າ? ສອງອັນເລີຍ. ນີ້ທຸກຄົນ ຄົນລະອັນກັບບ່າວແກ້ວທຸກຄົນ ບ່າວແກ້ວ Channel ແມ່ນ. ໂດຍ ຕິດຕາມຢູ່ບໍ່? FC ບ່າວແກ້ວ. ໂດຍ ຂອບໃຈເດີ. ນີ້ແຫຼະບ່າວແກ້ວທຸກຄົນ. ອັນນີ້ເທົ່າໃດນີ້? ອັນນີ້ເທົ່າໃດແມ່ເຖົ້າ? 50 50 ເນາະ. ເນາະ ກະຄົນລະອັນ. ນີ້ທຸກຄົນ ໄດ້ແລ້ວຄົນລະອັນກັບບ່າວແກ້ວ FC ບ່າວແກ້ວກໍມີໃນວັດຢູ່ເນາະ. ໂອ້ ທຳມະດາຄົນດັງນະບ່າວແກ້ວ. ຍ່າງກ່ອນ. ແກ້ວເຂົາເລົ່າ ກ້ອງບ່າວແກ້ວນີ້ງາມເນາະ. ງາມຄັກອີ່ຫຼີອັນນີ້. ທາງເຂົ້າເພິ່ນແບບ ແຕ່ກ່ອນຕົ້ນໄມ້ບໍ່ໄດ້ໃຫຍ່ສູງປານນີ້ເດ້ພີ່ນ້ອງ. ໂດຍ. ດຽວນີ້ລະຕົ້ນໄມ້ສູງເພິ່ນປູກ. ໂອ້ ຄັນ ຕົ້ນໄມ້ຫຍັງອັນນີ້? ຈັກຕົ້ນຫຍັງ ອ້າຍກໍບໍ່ຮູ້ເດ້. ນີ້ທຸກຄົນ ບັນຍາກາດຢູ່ທີ່ວັດ. ໂອ້ ຢູ່ທີ່ວັດມະຫາໂຊກພີ່ນ້ອງເນາະ. ວັດມະຫາໂຊກພີ່ນ້ອງ. ໂອ້ ເພິ່ນຕົກແຕ່ງສວຍງາມເດ້ພີ່ນ້ອງເອີຍ. ມີນ້ຳຕົກເນາະ. ໂອ້ຍ ມາບູຊາມາພອນພີ່ນ້ອງເນາະ. ແມ່ນ. ໂອ້ຍ ໂອ້. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ສະຫວັດດີຊ່ວງຕອນບ່າຍໆ ພີ່ນ້ອງເນາະ. ມື້ນີ້ບ່າວແກ້ວກະມາກັບອ້າຍໄຊລົມພີ່ນ້ອງເນາະ ມາຢູ່ທີ່ວັດມະຫາໂຊກເນາະພີ່ນ້ອງ. ຊິມາພອນບໍ່ ຫຼືວ່ານີ້ນະ? ມາຂໍພອນທຸກຄົນເນາະ. ມາຂໍພອນ ສະບາຍດີເນາະ ກັບທັກທາຍ ໂດຍ ສະບາຍດີ FC ຂອງບ່າວແກ້ວ Channel ນະທຸກຄົນ. ສາຍລົມ Channel ເດີທຸກຄົນ ເຮົາກໍໄດ້ ໂດຍ ມາຖ່າຍຄລິບນຳບ່າວແກ້ວ ວັນນີ້ມາຂໍພອນຢູ່ວັດມະຫາໂຊກກັນເນາະ. ເຮົາກໍມາຫຼາຍເທື່ອແລ້ວແຫຼະ ແຕ່ລະວັນເສົາອາທິດມັກມານີ້. ຊຸມກ່ອນກໍມາ ແຕ່ວ່າໂທຫາບ່າວແກ້ວ ບ່າວແກ້ວບັດຄາເນາະ ຄາວຽກ. ແມ່ນ. ຂໍ FC ເດີ ແລ້ວກໍຝາກກົດໄລກົດແຊ ກົດຕິດຕາມຊ່ອງຂອງອ້າຍໄຊລົມນີ້ເດີພີ່ນ້ອງ ຖິ່ນເຊໂນແມ່ນບໍ່? ໄຊລົມ Channel ຊຸມື້ນີ້ປ່ຽນຊື່ໃໝ່ ປ່ຽນແລ້ວ ໄຊລົມ ແຕ່ກ່ອນລະ Channel ໄຊລົມຖິ່ນເຊໂນ ພິມໄປໄຊລົມຖິ່ນເຊໂນກໍຊິເຫັນນະທຸກຄົນ ຍັງເຫັນຢູ່ດອກ ຄລິບເກົ່າໆເຮົາເນາະ. ໄຊລົມຖິ່ນເຊໂນ ພີ່ນ້ອງເນາະ. ຝາກກົດໄລກົດຕິດຕາມເພິ່ນແດ່ພີ່ນ້ອງເນາະ. ວິວລາວຕອນນີ້ບໍ່ຂຶ້ນແລ້ວພີ່ນ້ອງເນາະ. ແລ້ວກະຢາກໃຫ້ FC ປັນໃຫ້ເພິ່ນແດ່ເນາະ. FC ເປັນກຳລັງໃຈໃຫ້ໄຊລົມເດີທຸກຄົນເດີ. ມື້ນີ້ມາຂໍພອນໃຫ້ນຳບ່າວແກ້ວເດີ. ໂດຍ. ມາແຖວບ້ານບ່າວແກ້ວມື້ນີ້ທຸກຄົນ ເຮົາມາຕະຫຼອດວັດນີ້ທຸກຄົນ. ບ່າວແກ້ວຍັງບໍ່ທັນມາຈັກເທື່ອເດ້ນີ້ນະ. ຂະໜາດຢູ່ແຖວໃກ້ໆນີ້ເນາະ. ໂດຍ. ເຮົາເອງເປັນຄົນແບບມັກເຂົ້າວັດນີ້ທຸກຄົນ ກໍເລີຍວ່າມາຕະຫຼອດ ແຖວໃດກໍໄປເດ້ທຸກຄົນ ວັດຢູ່ບ່ອນໃກ້ຫຼືບ່ອນໄກເຮົາກໍໄປຫັ້ນນະ ມັກເຂົ້າວັດເຂົ້າວາປະມານນີ້ທຸກຄົນ. ໂດຍ. ໄປ ມື້ນີ້ເຮົາຈະໄປບູຊາກ່ອນ ໃຫ້ພາບ່າວແກ້ວໄປບູຊາ. ໄປບູຊາກ່ອນເດີພີ່ນ້ອງເດີ ແລ້ວເຮົາຊິໄປກາບໄຫວ້ຂໍພອນ. ໂດຍ. ແລ້ວຊິພາພີ່ນ້ອງຊົມບັນຍາກາດຢູ່ວັດມະຫາໂຊກວ່າສວຍງາມຂະໜາດໃດ ເຜື່ອພີ່ນ້ອງຝັ່ງໄທເນາະ ສົນໃຈຢາກມາທ່ຽວມາຫຼິ້ນ ຫຼືວ່າພີ່ນ້ອງຝັ່ງໄທຝັ່ງລາວເນາະ ວ່າງ່າຍ ຖ້າສົນໃຈຢາກມາກາບໄຫວ້ຂໍພອນກໍໃຫ້ບ່າວແກ້ວພາມາ. ໂດຍ ໄດ້ ໄດ້ ໄດ້. ເພາະຢູ່ແຖວບ້ານບ່າວແກ້ວເດ້ນີ້ນະ. ໂດຍ ເພາະວ່າຖິ່ນຂອງແຖວໃກ້ໆບ້ານບ່າວແກ້ວເນາະ ພີ່ນ້ອງເນາະ. ກໍບໍ່ໄດ້ໄກເນາະ ປະມານກະຈາກບ້ານບ່າວແກ້ວມາຫາວັດມະຫາໂຊກນີ້ກະປະມານຢູ່ 10 ກິໂລແມັດເນາະພີ່ນ້ອງເນາະ. ໂອ້. ກໍບໍ່ໄກປານໃດ. 10 ກິໂລບໍ່? ແມ່ນ 10 ກິໂລ. ໄປ ບ່າວແກ້ວ. ໂດຍ. ພາພີ່ນ້ອງໄປບູຊາຂັນໝາກເບັງ ບູຊານັ້ນລະ ຂັນຫ້າ ຂັນຫຍັງຫັ້ນນະ. ໄປ. ແລ້ວກໍເຮົາກໍຈັ່ງພາພີ່ນ້ອງຊົມວິວ. ໄປຊົມວິວເດີພີ່ນ້ອງເດີ. ໄປ. ເຂົ້າຢູ່ບໍ່ໄມ? ໄປ. ປາໂຕ ພີ່ນ້ອງເອີຍ ໄປທຸກຄົນ ຂໍພອນໄດ້ບັດນີ້ທຸກຄົນ. ປ້າແກ້ວຖ່າຍຢູ່ບໍ່? ປ້າແກ້ວ ເຈົ້າຖ່າຍຢູ່ບໍ່? ຮະ? ເຈົ້າຖ່າຍຢູ່ບໍ່ນີ້? ຖ່າຍຢູ່. ໄປ. ໂອ້ ພີ່ນ້ອງ ນີ້ພີ່ນ້ອງ ທາງເຂົ້າພີ່ນ້ອງ ຄັ້ງແລກເລີຍ ອັນນີ້ເປັນທາງເຂົ້າໄປພຸ້ນແລ້ວພີ່ນ້ອງເນາະ. ສວຍງາມປະ? ບ່າວແກ້ວເຮົາກໍມາຄັ້ງນີ້ເປັນຄັ້ງແລກເລີຍ. ໂອ້ຍ ພີ່ນ້ອງ ນີ້ເຮົາມາ ມາກັບອ້າຍໄຊລົມ ຖິ່ນເຊໂນ ພີ່ນ້ອງເນາະ. ແມ່ນ ຮຽກວ່າໄຊລົມ Channel ພີ່ນ້ອງ ພິມກໍເຫັນດອກ. ໂດຍ. ໃຊ່ລະ ເອົາເທົ່າໃດນີ້ຮະ? ໂດຍ ສາທຸກ່ອນ. ບູຊາຂັນທຸກຄົນ ນີ້ຄືຂັນເພິ່ນທີ່ວ່າໄປກາບໄຫວ້ຂໍພອນຫັ້ນນະພີ່ນ້ອງ ຂໍພອນພະຍານາກ. ໂດຍ. ເນາະ. ສອງອັນໄໝເຖົ້າ? ສອງອັນເລີຍ. ນີ້ທຸກຄົນ ຄົນລະອັນກັບບ່າວແກ້ວທຸກຄົນ ບ່າວແກ້ວ Channel ແມ່ນ. ໂດຍ ຕິດຕາມຢູ່ບໍ່? ເອີຍ ຊິບ່າວແກ້ວ. ໂດຍ ຂອບໃຈເດີ. ນີ້ແຫຼະບ່າວແກ້ວ. ໂດຍ ໂອ້ຍ ອັນນີ້ຕົວຈິງເລີຍ. ບໍ່ ເອີ ເບິ່ງຄູ່ມື້ບໍ່? ໂດຍ ຂອບໃຈ ທຸກຄົນ. ອັນນັ້ນເທົ່າໃດນີ້? ອັນນີ້ເທົ່າໃດແມ່ເຖົ້າ? 50 50 ເນາະ. ເນາະ ຈະຄົນລະອັນ. ນີ້ທຸກຄົນ ໄດ້ແລ້ວຄົນລະອັນກັບບ່າວແກ້ວ FC ບ່າວແກ້ວກໍມີໃນວັດພີ່ນ້ອງ. ໂອ້ ທຳມະດາຄົນດັງນະບ່າວແກ້ວ ມີ FC ເສີຍ. ຈະໄດ້ກໍຢ່າລືມເດີ ພີ່ນ້ອງ ຝາກຕິດຕາມໄຊລົມ Channel ນີ້ເດີທຸກຄົນເດີ. ໄປ ໄປ ໄປພີ່ນ້ອງ ໄປ. ຕົວນີ້ບໍ່? ແມ່ນ. ໄປ. ນີ້ທຸກຄົນ. ໂອ້ຍ ຍ່າງກ່ອນ. ແກ້ວ ເຂົາເລົ່າ ກ້ອງບ່າວແກ້ວນີ້ງາມເນາະ. ສົມລາຄາອີ່ຫຼີເນາະ. ອໍ ໂອ້ ໂຕ ບັນຍາກາດທຸກຄົນ ຄັກບໍ່? ຄ່ອນຂ້າງຮູ້ສຶກວ່າແດດຮ້ອນພີ່ນ້ອງເນາະ ກະລົມແດ່ໜ້ອຍໜຶ່ງ. ແຕ່ໄຄແຕ່ລົມ ໄຄແຕ່ລົມພີ່ນ້ອງ ໄຄແຕ່ລົມເນາະ. ບັນຍາກາດໄປ ໂຕ ອະລັງການນີ້ເນາະ. ແມ່ນ ສວຍງາມເດ້ພີ່ນ້ອງ. ໂອ້ ສວຍງາມຄັກອີ່ຫຼີອັນນີ້. ທາງເຂົ້າເພິ່ນແບບ ແຕ່ກ່ອນນະຕົ້ນໄມ້ບໍ່ໄດ້ໃຫຍ່ສູງປານນີ້ເດ້ພີ່ນ້ອງ. ໂດຍ. ດຽວນີ້ລະຕົ້ນໄມ້ສູງເພິ່ນປູກ ໂອ້ ຄັນ ຕົ້ນໄມ້ຫຍັງອັນນີ້? ຈັກຕົ້ນຫຍັງ ອ້າຍກໍບໍ່ຮູ້ເດ້. ຄືຊິແມ່ນເປັນຕົ້ນໂລງເລງບໍ່ຈັກ. ແມ່ນບໍ່? ໄມ້ໂລງເລງບໍ່? ໂອ້ ນີ້ທຸກຄົນ ເບິ່ງບັນຍາກາດ ຈັ່ງໃດເຫັນພະຍານາກເດ້ພີ່ນ້ອງ. ເຫັນພະຍານາກໃຫຍ່ເດີພີ່ນ້ອງເດີ ພີ່ນ້ອງ. ບ່າວແກ້ວ ເອີຍ ບ່າວແກ້ວພາເລາະວັນນີ້ທຸກຄົນ ມາຫາບ່າວແກ້ວເດ້ພີ່ນ້ອງ. ໂດຍ. ວ້າວ ເປັນໃດກະຊາມນຳມາສົ່ງພື້ນບໍ່? ແມ່ນ ເພິ່ນເຮົາປ້ອງໄວ້ທາງນີ້ກໍໄດ້ ເພິ່ນມາເກັບເອົາ. ໂດຍ. ເວລາອັນເຮົາໄຫວ້ແລ້ວເດ້. ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງເດີ ບ່າວແກ້ວຍັງບໍ່ເຄີຍມາເທື່ອ ແລ້ວກະຍັງບໍ່ທັນຮູ້ຈັກວ່າຊິບູຊາຢູ່ໃສແດ່ຫັ້ນນະ. ອໍ ໂທ້ ພີ່ນ້ອງເອີຍ ໂອ້ ນີ້ທຸກຄົນ ບັນຍາກາດຢູ່ທີ່ວັດ ໂອ້ ຢູ່ທີ່ວັດມະຫາໂຊກ ພີ່ນ້ອງເນາະ. ວັດມະຫາໂຊກພີ່ນ້ອງ. ໂອ້ ເພິ່ນຕົກແຕ່ງສວຍງາມເດ້ພີ່ນ້ອງເອີຍ. ມີນ້ຳຕົກເນາະ. ແມ່ນ ມີນ້ຳພຸນ້ຳຫຍັງຄືແດ່. ໂທ້ ພີ່ນ້ອງເອີຍ ນີ້ຄືບ່າວແກ້ວ. ປາໂທ້ ຄັກອີ່ຫຼີນີ້. ວ້າວ ມາ ບ່າວແກ້ວເຄີຍມາຈັກເທື່ອ? ເທື່ອນີ້ຄືເທື່ອແລກບໍ່ນີ້? ແມ່ນ ມາເທື່ອແລກເລີຍ. ອະລັງການບໍ່ ບ່າວແກ້ວ? ອະລັງການຄັກອີ່ຫຼີນີ້ພີ່ນ້ອງເອີຍ. ນີ້ທຸກຄົນ ໂອ້ຍ ລວຍເຮັງໆ ເພິ່ນວ່າເນາະ. ໂອ້ຍ ມາບູຊາມາພອນພີ່ນ້ອງເນາະ. ແມ່ນ. ໂອ້ຍ ໂອ້ ນ້ຳ ມີປາອີກທຸກຄົນ ເລິກນີ້ຄັກເລີຍພີ່ນ້ອງ. ປາຫຼາຍນີ້ເນາະ. ໂອ້ ປາຄາບ ປາຄາບ. ມັນຈະແມ່ນປາຄາບເນາະທຸກຄົນ. ປາໃສ່ດ້ວຍອົກຊີຕິ. ຮະ? ຄັນບໍ່ມີອົກຊີຢູ່ບໍ່ໄດ້ເດ້ປານີ້ເນາະ. ແມ່ນເດ້ ອົກຊີກໍຊິເທົ່ານັ້ນແຫຼະ. ຄັກເລີຍ. ຄັກວ່າທຸກຄົນ. ເພິ່ນຊິມີງານນີ້ທຸກຄົນ ວ່າເພິ່ນກາງເຕັນວ່າ ແຕ່ວ່າເພິ່ນເອົາຜ້າບັດລົງ. ໂດຍ. ນີ້ຂ້າງໃນກໍມີ ເພິ່ນຊິເອົາຜ້າ. ແມ່ນໆ ໜ້າຈະມີງານວັດນະ ເພິ່ນເຮັດງານວັດ. ນີ້ນະພີ່ນ້ອງ ດອກໄມ້ ໂອ້ ຄັກອີ່ຫຼີ. ໂອ້ໂຫ ຄັກອີ່ຫຼີນີ້. ສວຍງາມມາກພີ່ນ້ອງ. ດອກໄມ້ຢາງຕິນີ້. ຮະ? ບໍ່ແມ່ນຕິ ດອກໄມ້ສົດໆເລີຍເດ້ພີ່ນ້ອງເອີຍ. ໂອ້ ດອກໄມ້ສົດໆເລີຍ. ແດດພີ່ນ້ອງ. ນີ້ ສີນີ້ແຫຼະແມ່ນເພິ່ນຊິໃຫ້ໄຫວ້ພະຍານາກ. ນີ້ນະ ສີຫຼາຍໆສີເດ້ ບ່າວແກ້ວ. ຫຼາຍສີ. ແມ່ນ ມັນມີສີ ສີທູບຕ່າງຫາກເດ້. ໂດຍ. ນີ້ເຫັນບໍ່ ສີທີ່ເພິ່ນໄຫວ້ພະຍານາກນີ້ເຫັນບໍ່? ໂດຍ. ສ່ວນສີຂາວນີ້ໄຫວ້ພະໃຫຍ່ ມີສີເຫຼືອງຢູ່ເດ້. ໂດຍ. ສີແດງລະໄຫວ້ທ້າວເວດສຸວັນ. ໂດຍ. ທ້າວເວດສຸວັນ ທ້າວເວດສຸວັນທາງດ້ານນັ້ນ ປະມານນັ້ນທຸກຄົນ. ກໍໜ້າເຮົາກໍຖືວ່າຢາກໃສໜ້ອຍໜຶ່ງນີ້ພີ່ນ້ອງເອີຍ. ກ້ອງບ່າວແກ້ວເປັນກ້ອງດີ ລາຄາດີ. ໄປ ຂໍກາບໄຫວ້ຂໍພອນພີ່ນ້ອງ. ໂດຍ ໄປ ໄປ. ປົງກັນບໍ່? ນາຍຖືໃຫ້ກ່ອນ ຕັ້ງໄວ້ກ່ອນ ກ້ອງກໍໄດ້. ໂອ້ ໄປພີ່ນ້ອງ ຂໍພອນເດີພີ່ນ້ອງເດີ. ໂອ້ຍ ມາ ເດ້ໆ ຈຸດນະ ມີບ່ອນເພິ່ນຈຸດທູບນະ. ຂໍພອນພະຍານາກທຸກຄົນວັນນີ້. ເອົາລະ ລືມເລີຍນະ ເຮົາຕ້ອງເອົາຂຶ້ນກ່ອນເດ້ທຸກຄົນ. ນີ້ຂອງເຮົາກ່ອນ. ໂອ້ ປາໃສ. ແມ່ນ ເພິ່ນເອົາໄວ້ເພິ່ນໜຶ່ງ ໄປ. ໄປຕໍ່ບາດນີ້. ແມ່ນ ພີ່ນ້ອງເນາະ ຕໍ່ທາງນີ້. ມື້ນີ້ພາບ່າວແກ້ວມາທຳບຸນເດີທຸກຄົນ. ມາທຳບຸນພີ່ນ້ອງເນາະ. ແໝ ເຮົາຄົນມັກໄປວັດ ນີ້ຜູ້ ປາ ຜູ້ບ່າວແກ້ວ ປາງາມໆ. ໂອ້ ປາງາມອີ່ຫຼີເນາະ ມີຮອດປາດຳ. ຄັກອີ່ຫຼີ. ນ້ຳໃສ ເຫັນປາ ຈົນເຫັນປາ ພີ່ນ້ອງເອີຍ. ວັດມະຫາໂຊກທຸກຄົນ. ໂດຍ. ແມ່ນແຫຼະ ວັດມະຫາໂຊກ. ວັດມະຫາໂຊກ. ຄັນຢາກມາແຫຼະ ໃຫ້ບ່າວແກ້ວພາມາເດີ ພີ່ນ້ອງ FC ຝັ່ງໄທເດີ ຄອມເມັນຫາບ່າວແກ້ວໄດ້. ຖ້າຢາກມາທ່ຽວມາຂໍພອນພີ່ນ້ອງ ວັດແຫ່ງນີ້ກໍສວຍງາມຫຼາຍເດີພີ່ນ້ອງເອີຍ. ວັດດັງອີກແຫ່ງໜຶ່ງຂອງແຂວງສະຫວັນນະເຂດ. ນີ້ທຸກຄົນ ວ້າວ ວ້າວ ສວຍງາມມາກພີ່ນ້ອງ. ອົງໃຫຍ່ເນາະ. ແມ່ນ. ອັນນີ້ແຕກເລີຍ ເພິ່ນມາເຕັງເລີຍ. ນີ້ບ່າວແກ້ວມານີ້. ຕົວເລີ ສີເຫຼືອງ ສີແດງນີ້ໄປຂໍພອນ ຂໍພອນນຳບ່າວແກ້ວມື້ນີ້ທຸກຄົນ. ໂອ້ຍ ໃຫ້ໂຊກໃຫ້ລາບເລື້ອຍ ເນື້ອຝາກຕົວນຳ FC ບ່າວແກ້ວເດີ. ໄປຕໍ່ພີ່ນ້ອງ. ໂທ້ ຄັກອີ່ຫຼີເນາະ ບັນຍາກາດດີໆ. ພໍມີຮອດກອງໃຫຍ່ເນາະ. ຄັກບໍ່? ຄັກອີ່ຫຼີອັນນີ້. ຄັກບໍ່? ຄັກ ພີ່ນ້ອງ. ບ່າວແກ້ວຊິພາມາຫຼິ້ນຂະໜາດ. ໂດຍ. ຂໍອະນຸຍາດໃສ່ແວ່ນ ເຫຼື້ອມຕາເລີຍທຸກຄົນເອີຍ. ເຮົາເປັນຄົນອັນສາຍຕາບໍ່ຄ່ອຍດີ ເຖົ້າແລ້ວ ເຖົ້າແລ້ວສາຍຕາບໍ່ຄ່ອຍດີ. ຍັງບໍ່ເຖົ້າດອກສ່ຳນີ້. ບໍ່ເຖົ້າບໍ່? ຍັງເອາະຢູ່. ພີ່ນ້ອງເອີຍ ຫຼາຍຄົນຢູ່ມາຂາບມາຂໍພອນພີ່ນ້ອງເນາະ. ຕົງນີ້ຕ້ອງແມ່ນທູບແດງວ່າແກ້ວ ເຫັນບໍ່? ນະ ຊິຖືກ້ອງໃຫ້. ໂດຍ. ໃຫ້ພໍ່ແກ້ວໄດ້ທູບແດງພີ່ນ້ອງ. ນີ້ ດຽວກັນຖືກ້ອງໃຫ້ທຸກຄົນນະ. ນີ້ກໍຄືອົງທ້າວເວດສຸວັນທຸກຄົນ. ຄົນເກີດວັນພະຫັດແລ້ວຖືວ່າໄຫວ້ ຂາບໄຫວ້ຂໍພອນທ້າວເວດສຸວັນ ຖືວ່າຈະໄດ້ໂຊກ ໄດ້ຫຍັງເນາະ ໄດ້ໂຊກໄດ້ລາບຂະໜາດໃດ. ເຮົາກັບບ່າວແກ້ວເກີດວັນພະຫັດຄືກັນເລີຍເດ້ເພິ່ນວ່າ. ໂດຍ. ແມ່ນບໍ່? ແມ່ນ ວັນພະຫັດຄືກັນພີ່ນ້ອງເນາະ. ແລ້ວກໍເລີຍເຂົ້າມາກັນນີ້ບໍ່? ແມ່ນ. ໂອ້ ເຂົ້າໄຫວ້ຂໍພອນເພິ່ນຕະຫຼອດໃດ໋. ໂດຍ. ໄປ ໄປພີ່ນ້ອງ ໄປຂໍພອນ. ໄປ ໄປແກ້ວ ເຂົ້າໄປກ່ອນ. ຈັບກ້ອງໃຫ້. ຕັ້ງໄວ້ກໍໄດ້. ໂອເຄ ຊິຕັ້ງໄວ້ເດີ. ໄປ ເຂົ້າໄປ ໄປຢູ່ເວລາກໍໄດ້. ເວລາວິບໆໆໆ. ນີ້ ເຂົ້ານີ້ບ່າວແກ້ວ. ໃສ່ເລີຍ ຫຼຽນນັ້ນບໍ່? ໃສ່ເລີຍ. ເຊິ່ງກໍໄດ້ບໍ່? ໂອ້ ສີແດງເນາະ ເນາະ ເປັນໃຫ້ຄົບເບິ່ງ. ຢູ່ບໍ່ແກະຢູ່ຕົວນີ້ ນີ້ເນາະ. ແມ່ນ ຮູບນີ້ເນາະ. ແມ່ນ. ໂອ້ ຢ່າຄືໄມ້ແປກເນາະ. ອັນນີ້ແມ່ນ ແມ່ນແຫຼະ ກົກແປກນີ້. ໄມ້ແປກບໍ່? ແມ່ນ ຕົວນີ້ຕົ້ນແປກ. ໂອ້ ໄມ້ ເຮັງໆ ລວຍໆ ພີ່ນ້ອງເອີຍ ນີ້ບໍ່? ໄມ້ໂລງເລງ ໄມ້ແປກ. ນີ້ຕົ້ນແປກຕົວນີ້. ພາພໍ່ແກ້ວມາຂໍພອນນະທຸກຄົນນະ. ເອີຍ ພໍ່ແກ້ວຄົນບຸນມີຢູ່ໄດ້ດອກເນາະ ຍັງແຕ່ອ້າຍນີ້ແຫຼະ. ພໍ່ແກ້ວມີ FC ສະໜັບສະໜູນຊັບພອດດີໄດ໋. ຈຸດທູບກ່ອນ. ນັກຂ່າວເຮົາຈັບກ້ອງເນາະ. ນີ້ນະ ມັນຄືເພິ່ນບອກເລກຕົງນີ້ນະ ເຮັດເປັນເລກເຫັນມັນກໍມີ. ຕົວໃດ? ໄປ ເພິ່ນກາງເຕັນໄວ້ໃຫ້ຊຸມເຮົາ ບໍ່ໃຫ້ເຮົາແດດເດ້. ເຫັນບໍ່? ນີ້ໃດ ເອີ ເດ້ ແຕ່ກ່ອນບໍ່ມີເຕັນໃດ ແຕ່ກ່ອນຍັງບໍ່ມີເນາະ. ແມ່ນ ສັນຍານອັນ ພີ່ນ້ອງມາເຂົ້າໄຫວ້ຂໍພອນຮ້ອນ ພໍໄດ້ມີໝ່ອງອັນນັ້ນເດ້ ຊົດແດດ. ນະ FC ບ່າວແກ້ວກໍຫຼາຍເນາະ ມີແຕ່ຄົນຮູ້ຈັກ ແລະມາແຖວນີ້ກໍເປັນຄົນດັງແຖວນີ້ເນາະ ແມ່ນບໍ່? ໂດຍ ໂອ້ ທຳມະດາ ເສຍບ່າວແກ້ວ ໃສ່ໄດ້ບໍ່ ຂອງຈຸດໃສ່ເລີຍ ນີ້ ໂອ້ ນຳເບິ່ງ ອັນນີ້ກໍໄດ້ນີ້. ຈຸດທີ່ສຸດທ້າຍແລ້ວເນາະ. ພຸ້ນ ແມ່ນ ເບິ່ງອີກເບິ່ງໜຶ່ງສຸດທ້າຍ. ຍັງມີອີກບໍ່? ແມ່ນ ມັນຍັງໃກ້ສຸດທ້າຍ. ສວຍງາມບໍ່ພີ່ນ້ອງ? ສວຍງາມຄັກອີ່ຫຼີພີ່ນ້ອງເນາະ. ເຈົ້າໄຫວ້ຂໍພອນຢູ່ນີ້ທຸກຄົນ ມາກັບບ່າວແກ້ວນະ. ຢູ່ທີ່ວັດມະຫາໂຊກ ເໝືອນເດີມຈ້າ. ໄປພີ່ນ້ອງໄປ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ໂຊກໃຫ້ໝານເດີ ໄປກັນເອງເຮົາ ພີ່ນ້ອງເອີຍ ໂດຍ ໄປ ໄປ ພາແກ້ວ ໄປ ພີ່ມາຕໍ່ ໄປລຸ່ມພີ້ ໂອ້ຍ ໄປ ໄປ ຢູ່ລຸ່ມພີ້ເດ້ ຍັງມີອົງສຸດທ້າຍ ນີ້ອົງສຸດທ້າຍນີ້ ເຫັນບໍ່ ບ່າວແກ້ວ ບ່າວແກ້ວກໍເຄີຍກາຍໄປກາຍມາເນາະ ບໍ່ເຄີຍແວ່ເນາະ ໂດຍ ເຄີຍກາຍໄປກາຍມາ ແຕ່ບໍ່ເຄີຍແວ່ ອ່າຮະ ໂດຍ ບັນຍາກາດດີໆ ແຕ່ກ່ອນນ້ຳນີ້ຂຽວໆ ໄດ໋ ບ່າວແກ້ວເອີຍ ຂຽວບໍ່? ແມ່ນ ເພິ່ນຢາກເອົານ້ຳມາໃສ່ ຄືມັນມືດສະເບິ່ງນັ້ນແຫຼະ ແຕ່ມື້ນີ້ແຫຼະ ມາມື້ຊຸດນີ້ແຫຼະ ນ້ຳບໍ່ຂຽວເລີຍ ສະຕົວນີ້ ເພິ່ນເອົາຊາຍມາໂຮຍບໍ່ຈັກ ແມ່ນ ເພິ່ນເອົາອັນນັ້ນເດ້ມາໃສ່ຢູ່ແບບບໍ່ ຕົວອົງພະຍານາກອົງນັ້ນເດ້ ບ່ອນເຮົາໄປເຂົ້າໄຫວ້ເຂົ້າພອນກັນ ໂອ້ ໂດຍ ນີ້ຄືໃຊ້ອັນເປັນອັນນັ້ນແຫຼະ ໝົດສານຕົວນັ້ນນະ ເພິ່ນເອີ້ນສານຫຍັງແຫຼະ ເຮົາກໍເວົ້າບໍ່ຖືກ ສານຕົວເພິ່ນໃສ່ສະນະທຸກຄົນ ນີ້ທຸກຄົນ ມາທຸກຄົນ ຂໍພອນຕໍ່ຈ້າ ບ່າວແກ້ວຄືເກົ່ານີ້ ໂດຍ ອົງສຸດທ້າຍແລ້ວເນາະ ແມ່ນ ອົງສຸດທ້າຍແລ້ວເດ້ນີ້ ອັນນີ້ເປັນອົງສຸດທ້າຍແລ້ວເດີພີ່ນ້ອງເດີ ຂໍພອນອົງນີ້ແລ້ວກໍຊິໄດ້ກັບແລ້ວພີ່ນ້ອງເນາະ. ນີ້ ຕາຍ ນ້ອງໄປ ບັດນີ້ກະບ່າວແກ້ວກັບອ້າຍໄຊລົມກໍຊິໄດ້ຂໍໂຕເດີນທາງແລ້ວເດີພີ່ນ້ອງເດີ ແມ່ນພີ່ນ້ອງ ເວົ້າຜິດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງ ທີ່ວ່າບ່າວແກ້ວກໍຕື່ນເຕັ້ນຫຼາຍ ມາຄັ້ງແລກໃນຊີວິດເລີຍທີ່ວັດມະຫາໂຊກ ມາຂໍພອນຂໍລາບຂໍໂຊກນີ້ແຫຼະພີ່ນ້ອງເນາະ ກະບ່າວແກ້ວກະຍັງເວົ້າບໍ່ຢາກເປັນປານໃດເນາະພີ່ນ້ອງ ເລື່ອງວັດເນາະ ໂອເຄພີ່ນ້ອງເອີຍ ທາງບ່າວແກ້ວກໍຂໍຕົວເດີນທາງເດີພີ່ນ້ອງເດີ ທາງຄລິບນີ້ກໍຊິໄດ້ອຳລາແລ້ວພີ່ນ້ອງ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີພໍ່ແມ່ພີ່ນ້ອງ ຢູ່ໝັ້ນຄົນຍືນຕະຫຼອດປີຕະຫຼອດໄປເດີ ສາທຸ ບາຍບາຍ ໂດຍ ບາຍບາຍ ສຳບາຍດີທຸກຄົນ ໂດຍ.